ຫຼົບໄປ ປະມື້ນີ້ ອ້າວ ຄຸນລຸງນຳເພິ່ນ. ນ້ອງນຸ່ນກໍຢາກນຳເພິ່ນບໍ່? ຢາກບໍ່? ຢາກໃຫ້ປ້າປັ່ນໃຫ້ເດີ. ຢາກບໍ່? ຢາກຂະໜົມບໍ່ ຫຼືຢາກເຂົ້າຈີ່? ບໍ່ຢາກ. ບໍ່ຢາກ. ເຮືອນເຈົ້າແຮ່ງຫຼາຍບໍ່? ເບິ່ງເຈົ້າ ເຮົາເລືອກໄດ້ນີ້ກໍໄດ້. ຢາກກິນເຂົ້າຈີ່ບໍ່? ກິນນ້ຳຫວານ. ກິນນ້ຳຫວານກ່ອນ. ໄປເບິ່ງເຮືອນເພິ່ນກ່ອນພີ່ນ້ອງເອີຍ. ເລັກໆນ້ອຍໆ ເພາະວ່າມັນຮ້ອນ ກໍທີ່ບ່າວແອນຈະບໍ່ໄດ້ຂຶ້ນໄປຫັ້ນແຫຼະ. ເປັນຕາຮ້ອນແທ້ນີ້. ໂທ້. ເດ້ ນ້ຳໄປຕັກກິນເດີ. ນ້ຳອັນນີ້ໄປຕັກກິນ. ໂດຍ. ຕັກຢູ່ສາງ. ມັນສາງໄກ. ຢູ່ທາງໃດສາງຫັ້ນນະ? ຢູ່ລຸ່ມ. ເຈົ້າບໍ່ໄປຫາບ? ໂດຍ. ເກັ່ງເນາະ. ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງນ້ອງລົດຈະນາເພິ່ນອີກຄືເກົ່າເດີພີ່ນ້ອງເອີຍ. ກໍຫຼັງຈາກທີ່ບ່າວແອນມາແຕ່ຫານ້ອງນູດີກັບນ້ອງມິນເພິ່ນເນາະພີ່ນ້ອງເນາະ ກໍພໍດີວ່ານີ້ແຫຼະ ຈະອັບເດດເລື່ອງລາວປ້າຂອງນ້ອງລົດຈະນາເພິ່ນນີ້ແຫຼະເນາະ. ເຊິ່ງແມ່ນວ່າເພິ່ນກໍເປັນຄອບຄົວທີ່ຍາກຈົນຄືກັນເນາະ ບໍ່ແຕກຕ່າງກັນກັບຄອບຄົວນ້ອງລົດຈະນາເນາະ. ກໍຄືໄປຫາຂໍເຂົ້ານີ້ ແມ່ນ້ອງລົດຈະນາກໍຈະໄປ ແຕ່ທາງປ້າເພິ່ນນີ້ກໍຈະໄປເນາະພີ່ນ້ອງເນາະ. ກໍຄືປ້ານີ້ກໍເປັນ ເພິ່ນເປັນໄພ້ຄືກັນເນາະພີ່ນ້ອງ ເປັນໄພ້ຄືແມ່ຂອງນ້ອງລົດຈະນານີ້ແຫຼະເນາະ. ນີ້ແຫຼະກໍເລີຍຈະອັບເດດເລື່ອງລາວຂອງເພິ່ນເນາະພີ່ນ້ອງເນາະ. ເຊິ່ງແມ່ນວ່າເຮືອນເພິ່ນກໍຢູ່ຂ້າງຫຼັງບ່າວແອນນີ້ແຫຼະນີ້ ຈະເປັນເຮືອນນ້ອງລົດຈະນາກໍຢູ່ທາງນີ້ເນາະພີ່ນ້ອງເນາະ ກໍຢູ່ໃກ້ໆກັນເລີຍ. ຄືນ້ຳໃນນີ້ກໍອາໄສ ຂໍໃຊ້ເຮືອນຍ່າຄືກັນ ທາງເພິ່ນກໍເນາະ ເພິ່ນກໍບໍ່ມີຄືກັນເນາະພີ່ນ້ອງເນາະ. ປັດຈຸບັນນີ້ກໍນີ້ແຫຼະ ຫາຂໍເຂົ້າກິນໄປວັນໆ ກໍເຊິ່ງມີຫຼາຍໆຄົນນະພີ່ນ້ອງ ກໍຖາມເຂົ້າມາວ່າ ເປັນຫຍັງຄົນລາວຄືມັກໄປຂໍເຂົ້າ ເພິ່ນວ່າ ເປັນຫຍັງຄືບໍ່ເຮັດໄຮ່ເຮັດນາ. ບາງຄົນເພິ່ນກໍບໍ່ມີໄຮ່ມີນາ ບາງຄົນກໍແບບວ່າມີໄຮ່ມີນາເນາະພີ່ນ້ອງເນາະ ແຕ່ວ່າບໍ່ມີລົດໄຖ ບໍ່ມີເຄື່ອງພາທຳມາຫາກິນຫັ້ນແຫຼະເນາະພີ່ນ້ອງເນາະ ກໍເລີຍເຮັດໃຫ້ເພິ່ນນີ້ຕ້ອງໄປຂໍເຂົ້າຂໍນ້ຳ. ເຊິ່ງດິນດອນນີ້ກໍບາງຄົນກໍມີ ມີກໍຫຼາຍເນາະພີ່ນ້ອງ ແຕ່ວ່າມັນເປັນປ່າເປັນດອນ ແລ້ວກໍບໍ່ມີເຫື່ອບໍ່ມີແຮງຈະເຮັດຈະສ້າງຫັ້ນແຫຼະເນາະພີ່ນ້ອງເນາະ. ອັນນີ້ກໍບໍ່ວ່າກັນ ບໍ່ຕິກັນເນາະພີ່ນ້ອງເນາະ. ເອົາ ຄັນຊັ້ນກະເພື່ອເປັນການຊັກຊ້າເສຍເວລາ ກະຈະເຂົ້າໄປຫາທາງປ້ານ້ອງລົດຈະນາເພິ່ນເລີຍເນາະພີ່ນ້ອງເນາະ. ເອົາ ສະບາຍດີນ້ອງນຸ່ນ. ສະບາຍດີ. ກິນຫຍັງອັນນະ? ມະຂາມ. ກິນມະຂາມ. ມາແຕ່ໃສ? ຮະ? ຍ່າເຈົ້າເອົາມາໃຫ້. ໄປ ໄປເຮືອນປ້າຈ້ະ ໄປ. ຍ່າງ ຍ່າງ ພາໄປໜ່ອຍ ໄປ. ຍ່າງ ຍ່າງນະແມ່. ໃຫ້ນ້ອງນຸ່ນພາມາເຮືອນປ້າເພິ່ນພີ່ນ້ອງເອີຍ. ເອີ້ນປ້າເຈົ້າດູ ເອີ້ນດູ ເອີ້ນດູປ້າເຈົ້ານະ. ປ້າ. ເອີ້ນແຮງ. ປ້າ. ມາພີ້ຊິ ເອີ້ນນະແມ່. ມາພີ້. ເອົາ ພີ່ນ້ອງ ນີ້ແຫຼະເຮືອນປ້າຂອງນ້ອງລົດຈະນາເນາະ ເພິ່ນກະນີ້ແຫຼະ ອຶດເຂົ້າອຶດນ້ຳຄືກັນເນາະພີ່ນ້ອງເນາະ. ດຽວບ່າວແອນຊິຍ່າງລອບໆບ້ານເພິ່ນກ່ອນເນາະພີ່ນ້ອງເນາະ ກ່ອນຈະຫາເພິ່ນເນາະ. ນີ້ແຫຼະບ້ານຂອງເພິ່ນ ບ້ານປ້າຂອງນ້ອງລົດຈະນາພີ່ນ້ອງເອີຍ. ນີ້ເດ້ ຍ່າງລອບໆກ່ອນ ຍ່າງລອບບ້ານປ້າຂອງນ້ອງເພິ່ນກ່ອນ. ພຸ້ນ ລາວກໍນັ່ງຢູ່ພຸ້ນ. ມັນຈະເປັນເຮືອນປ້າເພິ່ນເດີພີ່ນ້ອງເອີຍ. ນີ້ແຫຼະເຮືອນປ້າຂອງເພິ່ນ. ມື້ກ່ອນໆລາວກະນັ້ນແຫຼະ ໄປທາງຫຍ້າຊ່ອຍນ້ອງລົດຈະນາ. ເອົາ ພີ່ນ້ອງເອີຍ ດຽວຊິນັ່ງຢູ່ຕາລ່າງເດີ ຂຶ້ນເທິງເຮືອນມັນຄ່ອນຂ້າງຊິຮ້ອນ ຊາທີ່ບ່າວແອນເບິ່ງນະ. ນ້ອງນຸ່ນມານັ່ງນຳປ້າພີ້ແມ. ມານັ່ງພີ້ແມ. ບໍ່ແມ່ນ ປ້າແຫຼະອັນນີ້. ປ້າເພິ່ນບໍ່ອັນນີ້? ໂດຍ. ເອົາຫຳ ນົບແມ່ ນົບແມ່. ປະມື້ນີ້ ອ້າວ ຄຸນລຸງນຳເພິ່ນ. ນ້ອງນຸ່ນກໍຢາກນຳເພິ່ນບໍ່? ຢາກບໍ່? ຢາກໃຫ້ປ້າປັ່ນໃຫ້ເດີ. ຢາກບໍ່? ຢາກຂະໜົມບໍ່ ຫຼືຢາກເຂົ້າຈີ່? ບໍ່ຢາກ. ບໍ່ຢາກ. ເຮືອນເຈົ້າແຮ່ງຫຼາຍບໍ່? ເບິ່ງ ຈະເອົາ ມາເລືອກໄດ້ນີ້ກໍໄດ້. ຈະກິນເຂົ້າຈີ່ບໍ່? ກິນນ້ຳຫວານ. ກິນນ້ຳຫວານກ່ອນ. ເບິ່ງວ່າຈະໃຫ້. ເອົ້າ ດຽວບ່າວແອນກໍຈະຖາມຊື່ປ້ານ້ອງນຸ່ນກ່ອນ. ນ້ອງນຸ່ນ ປ້າເຈົ້າຊື່ຫຍັງ? ປ້າຫຍັງ? ເຈົ້າຮູ້ຈັກບໍ່ຊື່ປ້າເຈົ້າ? ຊື່ຈັ່ງໃດນະ? ດຽວບ່າວແອນຊິເອີ້ນຫຍັງເດ້? ເອີ້ນເອື້ອຍເນາະ. ຊື່ຈັນ. ເອື້ອຍຈັນ. ອັນນີ້ລູກສາວບໍ່? ໂດຍ. ຢູ່ກັນຈັກຄົນເຮືອນນີ້? ສີ່. ສີ່ຄົນ. ມີລູກຈັກຄົນນະ? ລູກສີ່ຄົນ. ລູກສີ່ຄົນ. ຄົນມັນ ໂດຍ. ແລ້ວເພິ່ນໄປທາງໃດເບິດແລ້ວ? ໄປຂົນມັນນຳເອື້ອຍນ້ອງກັນ ຍັງບໍ່ໄດ້ມາ. ນຳລະບ່າວ ລະບ່າວເຮົາຢູ່. ຜູ້ໃຫຍ່ບໍ່ໄປ ຫຼືຜູ້ນ້ອຍ? ຜູ້ນ້ອຍ ນ້ອງຜູ້ຢູ່ໃນຕຽງຫັ້ນ. ອັນນັ້ນກໍລູກເຈົ້າບໍ່ ອັນນັ້ນຫະ? ເສື້ອດຳປິ່ນໜ້າມັນ. ເສື້ອດຳຜູ້ນີ້? ໂດຍ. ເພິ່ນຢູ່ນຳຍ່າ. ເພິ່ນຢູ່ນຳຍ່າ. ຮະ? ເດ້ໃນຊານ. ແຕ່ວ່າຜູ້ນີ້ຫັ້ນເປັນເອື້ອຍໝູ່ບໍ່? ໂດຍ. ເປັນລູກກົກ. ລູກກົກ. ທາງພໍ່ໝໍຫຳນ້ອຍນີ້ໄປໃສ? ຈັກເພິ່ນໄປໃສ ໄປຫາກິນຂອງກະປົນ. ນີ້ແຫຼະເນາະພີ່ນ້ອງ ກໍມີບາງຄົນຖາມມາວ່າ ໂອ້ ປ້າຂອງນ້ອງລົດຈະນາ ເຮືອນຊານເພິ່ນເປັນຈັ່ງໃດ ເພິ່ນວ່າ ຢາກໃຫ້ບ່າວແອນມາອັບເດດໃຫ້ເບິ່ງແດ່ ເພິ່ນວ່າ. ນີ້ແຫຼະເນາະພີ່ນ້ອງ ເຮືອນຊານເພິ່ນກໍໄດ້ ໃກ້ໆກັນກັບບ້ານຂອງນ້ອງລົດຈະນານັ້ນແຫຼະ ຕິດກັນ. ມື້ນີ້ບໍ່ໄປຂໍເຂົ້າບໍ່ມື້ນີ້ນະ? ບໍ່ໄດ້ໄປ. ຈັກມື້ແລ້ວບໍ່ໄດ້ໄປ? ໂອ້ຍ ເປັນອາທິດແລ້ວ. ເປັນອາທິດແລ້ວ. ໄປຂໍລຸ້ນກັນກ່ອນໃຫ້ໄດ້ຫຼາຍເຕີບບໍ່ ຈັ່ງບໍ່ໄດ້ໄປ? ໄດ້ເຂົ້າສອງຖັງ. ສອງຖັງ. ໃຫ້ໝູ່ຫາຖັງໜຶ່ງ ຍັງສອງຖັງກໍໝົດແລ້ວເຂົ້າ. ເປັນແນວໃດຈຶ່ງວ່າໃຫ້ໝູ່? ໄປນຳເພິ່ນ ເພິ່ນບໍ່ມີເງິນໃສ່ນ້ຳມັນລົດເພິ່ນ ແລ້ວກໍເພິ່ນກໍຂໍເຂົ້ານຳ. ກໍເລີຍເອົາເຂົ້າແລກເອົາ. ແມ່ນ. ຂໍນຳເພິ່ນ. ເພິ່ນຂີ່ລົດຫຍັງໄປ? ຂີ່ລົດໄຖບໍ່? ຂີ່ລົດໄຖໄປ. ຄືຊຸມເຈົ້ານີ້ບໍ່ໄດ້ມີໄຮ່ມີນາບໍ່? ບໍ່ມີໄຮ່ບໍ່ມີນາ. ຕັ້ງແຕ່ມາຢູ່ນຳຍ່ານີ້ບໍ່ໄດ້ເຄີຍເຮັດໄຮ່ເຮັດນາບໍ່ ຫຼືວ່າຈັ່ງໃດ? ບໍ່ ເພິ່ນບໍ່ມີນາເຮັດ. ຍ່ານີ້ບໍ່ໄດ້ມີໄຮ່ນາບໍ່ນີ້ນະ? ເພິ່ນບໍ່ມີໄຮ່ນາ. ເພິ່ນກິນນຳລູກນັ້ນແຫຼະເພິ່ນວ່າ. ເອົາ ແລ້ວລູກແລ້ວເອົາມາໄດ້ໃສຈ້ະບັດນີ້? ໄດ້ນີ້ກໍປັນໃຫ້ເພິ່ນ. ປັນເລັກປັນນ້ອຍ. ຄືແບບວ່ານ້ອງລົດຈະນານີ້ເພິ່ນກໍປັນໃຫ້ຍ່າເພິ່ນເນາະ. ແມ່ນ. ເວລາທີ່ອັນມີຄົນມາຊ່ວຍນະເນາະ. ໂດຍ. ປັນໃຫ້ຍ່າແດ່. ຖ້າເພິ່ນມີ. ຖ້າເພິ່ນບໍ່ມີ ເພິ່ນກໍບໍ່ໄດ້ປັນໃຫ້. ເພິ່ນກໍແຕ່ກ່ອນເພິ່ນກໍບໍ່ມີຄືກັນຫັ້ນແຫຼະເນາະ ກໍຫາກໍມີຕັ້ງແຕ່ຊຸມເຮົາກໍມາຊ່ວຍເພິ່ນນີ້ແຫຼະ ເວົ້າງ່າຍໆກໍໄດ້. ບໍ່ໄດ້ເຮັດໄຮ່ເຮັດນາ ແຕ່ວ່າກໍມີບໍ່ນາ ແບບດິນໄຮ່ດິນນານະ? ດິນນາບໍ່ມີ ມີແຕ່ດິນເຮືອນເພິ່ນປັນໃຫ້ນະ. ແຕ່ຄາວອັນປູ່ຍ່າເຈົ້າ ອັນແຕ່ກ່ອນເພິ່ນເຮັດຈັ່ງໃດຊະ? ແຕ່ກ່ອນເພິ່ນກໍຮັບຈ້າງຄືກັນ. ຮັບຈ້າງ. ເບິ່ງແມ່ ບຸກບຸນກິນແມ່. ຮັບຈ້າງຄືກັນນີ້. ຮັບຈ້າງຄືກັນ. ຄືໄປຂໍເຂົ້າຜູ້ນີ້ກໍໄປນຳບໍ່? ໄປ. ໄປກັນຈັກຄົນລູກນະ? ໄປນຳສອງ. ຜູ້ນັ້ນກໍໄປບໍ່? ຜູ້ນັ້ນບໍ່ໄດ້ໄປ ຢູ່ນຳຍ່າ ບໍ່ໄດ້ໄປ. ເອີ ເພິ່ນຢູ່ນຳຍ່າຜູ້ນັ້ນນະ. ຕັກນ້ຳໜຶ້ງເຂົ້າໃຫ້ຍ່າກິນ. ບໍ່ໄດ້ໄປ ໄປແຕ່ສອງຄົນ. ໂດຍ ໂດຍ. ກໍເຄີຍບໍ່ ພາລູກອົດເຂົ້າອົດນ້ຳ? ເຄີຍ. ຈັກມື້ເຄີຍອົດສູງສຸດ? ອົດກໍສອງມື້ສາມມື້ພຸ້ນແຫຼະ ອົດເຂົ້າກິນ. ອັນນີ້ກໍຊິເລີ່ມອົດແລ້ວ ບໍ່ມີຄືກັນແຫຼະ. ເບິດແລ້ວບໍ່ດຽວນີ້ນະ? ເບິດ ບໍ່ມີເຂົ້າ. ເຂົາເອົາມາພຸ້ນແຫຼະກິນ. ນັ່ງລົງ ຫາມ ນັ່ງລົງ. ດື້ຄືນ້ອງລົດ ດື້ຄືນ້ອງນຸ່ນແທ້ນີ້ບໍ່? ໂອ້ ອ້າຍກັບນ້ອງກັນແຫຼະນີ້ແມ່ນບໍ່? ເອີ ຢູ່ດີໆ ເພິ່ນເວົ້ານະ ຢູ່ດີນະ. ຈັບ ດຽວອັນນຸ່ນພານ້ອງອອກໄປຫຼິ້ນຢູ່ນອກໄປ. ພີ້ ນ້ອງຫຼິ້ນພີ້ ຫາມານັ່ງພີ້ ຫຼິ້ນກັບເອື້ອຍໄປ. ຫຼິ້ນເອື້ອຍໄປ. ເອີ ໄປ ໄປຫຼິ້ນນຳເພິ່ນພຸ້ນໄປ. ໄປ ໄປຫຼິ້ນຮົ່ມໄປ ຖ້າເດີ. ໄປ ຢ່າເຮັດເອື້ອຍ ໄປລູກໄປ. ດຽວໃຫ້ນ້ອງໆເພິ່ນໄປຫຼິ້ນກ່ອນເນາະພີ່ນ້ອງ. ແລະຫຼັງຈາກທີ່ເຂົ້າເບິດເດ້ ຊິໄປທາງໃດສະບາດນີ້? ຢູ່ແລ້ວ ບໍ່ມີບ່ອນໄປ ແລ້ວກໍຢູ່. ບໍ່ມີບ່ອນໄປຫາຂໍຫັ້ນໃດ. ແລ້ວຊິກິນຈັ່ງໃດຊະ? ອົດຫິວນີ້ແຫຼະ. ອົດຫິວ. ຄືໄດ້ເວົ້າແທ້ບາດນີ້. ອົດຫິວແລ້ວ ໝູ່ກໍບໍ່ໄປເລີຍ. ໝູ່ບໍ່ໄປ. ໝູ່ບໍ່ໄປເລີຍ. ເອີໆ ມີຫຍັງນາງ? ວ່າຢາກຂໍເຮັດເຮືອນແດ່. ຢາກຂໍເຮັດເຮືອນ. ໂດຍ. ເອີ ເຈົ້າຢາກໄດ້ເຮືອນ. ໂດຍ. ຢາກເຮັດເຮືອນໃໝ່ຄືລົດນາແດ່. ຢາກຂຶ້ນເຮັດເຮືອນໃໝ່ຄືລົດນາ. ໂດຍ. ໂອ້. ອ້ຍ ເຮັດຈັ່ງໃດເດ້ພີ່ນ້ອງ ອັນນີ້ກໍອ້າຍກໍບໍ່ມີເງິນຄືກັນ ມີແຕ່ຜູ້ຫຼັກຜູ້ໃຫຍ່ຢູ່ຫັ້ນໃດ ເຮັດໃຫ້ນ້ອງລົດຈະນານະ. ໂດຍ. ເຈົ້າກໍຢາກໄດ້. ໂດຍ. ນ້ຳສ້າງເດ້ ຊັ້ນບໍ່ຢາກໄດ້ຄືລົດຈະນາບໍ່ ຫຼືວ່າຈະມີແລ້ວບໍ່ນ້ຳສ້າງ? ບໍ່ມີ. ບໍ່ມີ. ໂດຍ. ບໍ່ມີ ອັນນີ້ນ້ອງລົດຈະນາ ຈະໄປໃສນ້ອງລົດຈະນາ? ໄປເຮືອນແມ່ເຖົ້າ. ໄປ ໄປເກັບໝາກຂາມເລີຍ. ອັນນີ້ ຂໍອະນຸຍາດເດີ ນ້ອງເພິ່ນແບບວ່າເປັນຄົນບໍ່ເຕັມຮ້ອຍບໍ່? ເພິ່ນອາຍຸຈັກປີແລ້ວນີ້ນະ? 18 ໂອ້ ສະແດງວ່າອາຍຸລາວກໍອາຍຸຫຼາຍແລ້ວເນາະ. ຫຼາຍຢູ່ ແຕ່ຄົນນ້ອຍກໍໂຕ. ໄປນັ່ງດີບຸນ. ໂດຍ ໂດຍ. ບຸນ. ເສື້ອຜ້າໜ້າແພກໍມີບໍ່? ພໍໄດ້ນຸ່ງຢູ່ ເອົາມາກໍ ພໍໄດ້ນຸ່ງຢູ່ເນາະ. ແຕ່ວ່າທີ່ສຳຄັນສຸດກໍຄືເຂົ້ານ້ຳນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ພໍໄດ້ນຸ່ງຢູ່ຜ້າແພ ແຕ່ວ່າຜ້າຫົ່ມແພຕຸ້ມນີ້ກໍບໍ່ມີ. ບໍ່ມີບໍ່ຜ້າຫົ່ມຕຸ້ມ? ບໍ່ມີ ສາດສີປູກໍບໍ່ມີ. ເອົາ ຄັນຊັ້ນກໍພາຂຶ້ນເບິ່ງໜ້ອຍປະ ຂຶ້ນເບິ່ງເລັກໆນ້ອຍໆ ຈັ່ງລົງມາ ມັນຮ້ອນ. ຮ້ອນ. ດຽວໃຫ້ເພິ່ນພາຂຶ້ນກ່ອນພີ່ນ້ອງເອີຍ ເພາະວ່າລາວກໍເປັນຄົນດຸໝັ່ນຄືກັນພີ່ນ້ອງເອີຍ. ມື້ນັ້ນລາວກໍໄປຊ່ອຍບ້ານນ້ອງລົດຈະນາ. ຈະຂຶ້ນໄປນຳບໍ່ນ້ອງນຸ່ນ? ຂຶ້ນບໍ່? ຮະ? ຂຶ້ນ. ດຽວຂຶ້ນໄປເບິ່ງເຮືອນເພິ່ນກ່ອນພີ່ນ້ອງເອີຍ ເລັກໆນ້ອຍໆ ເພາະວ່າມັນຮ້ອນ ກໍທີ່ບ່າວແອນຈະບໍ່ໄດ້ຂຶ້ນໄປຫັ້ນແຫຼະ. ເປັນຕາຮ້ອນແທ້ນີ້. ໂທ້. ເດ້ ນ້ຳໄປຕັກກິນເດີ. ນ້ຳອັນນີ້ໄປຕັກກິນ. ໂດຍ. ຕັກຢູ່ສາງ. ມັນສາງໄກ. ຢູ່ທາງໃດສາງຫັ້ນນະ? ຢູ່ລຸ່ມ. ເຈົ້າບໍ່ໄປຫາບ? ໂດຍ. ເກັ່ງເນາະ. ໂດຍ. ບໍ່ໄປ. ປ່ອຍເພິ່ນຂຶ້ນມາໂລດ. ໃນໃສຜ້າຫົ່ມ ອັນມີເທົ່ານີ້ບໍ່? ມີເທົ່ານີ້ແລ້ວ. ກະຄືເຮືອນຫຼັງນີ້ເພິ່ນບໍ່ຊ່ອຍແຕ່ກ່ອນ ຫຼືວ່າເຮືອນຊຸມເຈົ້າເອງ? ເຮືອນນີ້ແຫຼະເພິ່ນຊ່ອຍ. ຊ່ອຍແຕ່ເຫິງບໍ່ ບໍ່ແຊນບໍ່? ແມ່ນໆ. ເພິ່ນຊ່ອຍເງິນ. ເພິ່ນຊ່ອຍເງິນບໍ່? ເຮືອນນີ້ເຮັດເອງ ເພິ່ນຊ່ອຍເງິນ ຄວາມເຈັບໄຂ້. ແຕ່ກ່ອນຫາເພິ່ນຊ່ອຍເທົ່າໃດກໍແຕ່ກ່ອນນະ? ລວມມາຫັ້ນ ຜູ້ນີ້ກໍລົກຜົມ ນ້ອງສົມພານຫາກະເປັນໄສ້ອັກເສບ. ເປັນຈັ່ງໃດຄືວ່າລົກຜົມຫັ້ນນະ? ບໍ່ຮູ້ແຫຼະສາເຫດນີ້ ເປັນແຕ່ເກີດລົກຜົມວ່າຫັ້ນ ລົກກິນ. ແລ້ວກໍເພິ່ນຖາມວ່າເປັນຈັ່ງໃດຄືລົກ ຕະກີ້ວ່າເພິ່ນຢາກໄດ້ກອງບຸນນຳ ວ່າຢາກໄດ້ອີ່ຫຍັງໃຫ້ວ່າ. ຄົນຕະກີ້ຜູ້ຢາກໄດ້ນຳເລີຍເຮັດໃຫ້. ແລ້ວເຊົາ? ແລ້ວເຊົາເລີຍບໍ່ໄດ້ລົກບັດນີ້ຫະ ແລ້ວເປັນຜົມສັ້ນເລີຍຜູ້ນີ້ຫະ. ອັນນີ້ໃຫ້ໄດ້? ໂດຍ. ເພິ່ນບໍ່ໄດ້ຕັດບໍ່ນີ້ນະ? ເອີ ບໍ່ໄດ້ຕັດ. ເອົາ ຄືວ່າກຽນຕາມຂ້າງເດ້ຊະ? ຕະກີ້ຫັ້ນເປັນຊ່ຳນີ້ແຫຼະ ແລ້ວມັນຍາວຄືຫາງກະປ້ອມ ແລ້ວຈຽນຖິ້ມບັດນີ້ຫະ. ຈຽນຖິ້ມໃຫ້ມັນສະເໝີບັດນີ້ ຫາກະຈຽນບັກ 4-5 ມື້ນີ້. ມັນຍາວທາງຫຼັງ. ແມ່ນ. ຍາວລົງໜ້ອຍໜຶ່ງ. ຍາວລົງໜ້ອຍໜຶ່ງ ຄືຫາງກະປ້ອມ ຫາງສວຍນະ. ແລ້ວຕັດບັດນີ້ຫະ. ຕັດເຮັດແບບນີ້ເອົາບັດນີ້ຫະ ແຕ່ແທ້ກໍບໍ່ໄດ້ມັດແບບນີ້. ແລ້ວເພິ່ນຢາກໄດ້ກອງບຸນ ແລ້ວກໍເຮັດໃຫ້ເພິ່ນ. ໜ້າແມວ ນ້ອງນຸ່ນເວົ້າ. ເພິ່ນກໍຄ່ອຍເຊົາບັດນີ້. ວ່ານ້ອງສົມພານຫັ້ນກະວ່າໄປກວດນຳທ່ານໝໍ ເພິ່ນເວົ້າວ່າໄສ້ບືອັກເສບ. ຄົນນັ້ນຫະບໍ່? ບໍ່ ຜູ້ໄປກົນມັນນຳເອື້ອຍນ້ອງນະ. ຜູ້ນັ້ນບໍ່ທີ່ໄປປົວນະ? ແມ່ນ. ອັນນີ້ເພິ່ນກໍຊ່ອຍພຸ້ນນະ ເພິ່ນກໍຊ່ອຍກໍເຊົາເລີຍໄດ໋. ແມ່ນ. ຫັນແຮງເຮັດວຽກເລີຍເພິ່ນ. ເປັນນ້ອງເຮົາກໍໃຫຍ່ເລີຍໄດ໋. ໂດຍ. ຜູ້ຜົວຫາກະເປັນໄສ້ລົງຫຳ ເຮັດວຽກບໍ່ໄດ້ເທົ່າໃດປີແລ້ວກໍຂໍເພິ່ນ ເພິ່ນກໍຄ່ອຍຂໍ ຄ່ອຍ ເພິ່ນບອກໃຫ້. ສະຫຼຸບແລ້ວອັນຕອນທີ່ບໍ່ແຊນຊ່ອຍນະ ຈັກລ້ານ? 12 ລ້ານ ລວມມາຫັ້ນ ເພິ່ນຊ່ອຍສາມຄົນ. ສາມຄົນ 12 ລ້ານ. ແມ່ນ. ມັນກໍແຕ່ 2-3 ປີຂຶ້ນຫຼັງພຸ້ນບໍ່? ແມ່ນ. 2-3 ປີຂຶ້ນຫຼັງແລ້ວເພິ່ນຂາຍ ເພິ່ນອັນເຂົ້າມາ. ຄິດດີ ຄິດເຫັນຊຸມເຈົ້າວ່າ ຄວາມເຈັບຄວາມໄຂ້ ເພິ່ນລະເພິ່ນຊ່ອຍນ້ອງເອື້ອຍນ້ອງນະ. ເພິ່ນຄິດເຫັນມານະ. ໂດຍ ເພິ່ນໃຫ້ສາມຄົນ ພໍດີຕົກ 12 ລ້ານ ມີແຕ່ເງິນ ບໍ່ມີຫຍັງ. ເພິ່ນພາໄປປົວ. ໂດຍ. ກໍເຊົາເບິດຄູ່ຄົນເນາະ. ເຊົາໝົດຄູ່ຄົນ ຫັນແຮງໝົດຄູ່ຄົນ ເຮັດວຽກໄດ້ບັດນີ້ນະ. ຖ້າວ່າເພິ່ນບໍ່ເຂົ້າມາປົວຕອນນັ້ນ ຈັກຊິເຮັດຈັ່ງໃດເນາະ. ໂພນ ໂພນ ນ້ອງນຸ່ນ ໂພນ. ອໍ ທ້າ ຈັກນ້ອງນຸ່ນ ແລ້ວກໍເຊົາເບິດທຸກຄົນ. ໂດຍ. ຫຼັງຈາກນີ້ກໍແບບວ່າເຮັດວຽກໄດ້ຕາມປົກກະຕິ. ເຮັດວຽກໄດ້ຢູ່. ຟັງເວົ້າກ່ອນອີນາງ. ໂດຍ. ເຈົ້າຢາກເວົ້າຫຍັງນະ? ລົດຖີບແດ່. ເຈົ້າກໍຢາກໄດ້ລົດຖີບຄືນ້ອງນຸ່ນ. ເອີ ເອົາລົງ ລົງ ລົງ ດຳໝົດ. ຢາກໄດ້ລົດຖີບຄືນ້ອງນຸ່ນ. ເຈົ້າຈະໃຫ້ເອື້ອຍບໍ່ລົດຖີບເຈົ້າ? ມັນນ້ອຍ ຂ້ອຍລະຊິຂີ່ໄດ້. ບໍ່ ຢາກໄດ້ລົດຄືລົດນ້ານະ. ເອີ ຢາກໄດ້ຄືລົດເຈົ້ານ້ານະ. ເອີ ເພິ່ນໃຫ້ໄດ້. ຄັນລົດເຈົ້າ ເຈົ້າບໍ່ໃຫ້ບໍ່? ມັນນ້ອຍ ຂ້ອຍລະຊິຂີ່ໄດ້ ກະຕີນຫົວນະວ່າ. ເວົ້າເປັນເນາະ. ນ້ອງເພິ່ນເວົ້າເກັ່ງນະພີ່ນ້ອງເອີຍ. ອ່ານໄອເລີຍ. ອັນເດ ແລະທີນີ້ນະ ປັດຈຸບັນນີ້ທາງຜົວນະ ເພິ່ນເຮັດວຽກຫຍັງຊະ? ບໍ່ມີວຽກເຮັດ ມີແຕ່ຂ້ອງກະປ້ອມບໍ່ ແບບຮັບຈ້າງຄົນເຮັດຖອກເຮັດທານ. ຂ້ອງກະປ້ອມ. ໂດຍ. ຂ້ອງມາກິນນີ້ບໍ່ ຫຼືວ່າຂ້ອງມາຂາຍ? ຂ້ອງມາກິນນີ້ແຫຼະ. ເອີ ເພິ່ນໄດ້ມື້ລະຈັກໂຕນະ? ມື້ນີ້ກໍ 20 ປາຍໂຕ 30 ໂຕ ພໍດີກິນຄາບໜຶ່ງກະປ້ອມ. ໄດ້ຢູ່ ມື້ໃດແດດກໍໄດ້ ມື້ບໍ່ໄດ້ລົມຫັ້ນກໍບໍ່ໄດ້. ປ້ອມຄໍແດງນີ້ບໍ່? ແມ່ນ ປ້ອມນ້ອຍ. ສົມມຸດຂາຍ ເພິ່ນຂາຍໂຕໄວ້ໄດ້ນະ? ຄັນຂາຍກໍສາມໂຕ 1000 ເພິ່ນເອົາ. ສາມໂຕ ໃຫຍ່ເຕີບບໍ່ ຫຼືວ່າ? ໃຫຍ່ເຕີບຫັ້ນລະກະປ້ອມ. ກໍດຽວໂຕນ້ອຍໆກັນ. ໂຕໃຫຍ່ຫັ້ນກໍໂຕ 5000 ກະປ້ອມອີກາ. ແລ້ວກໍໂຕນ້ອຍກໍສາມໂຕ 1000 ເພິ່ນເອົາພໍ່ຄ້າ. ສາມໂຕ 1000. ໂດຍ. ແລ້ວຈະໄດ້ມື້ຈັກພັນບາດນີ້? ມື້ໜຶ່ງ 10 ປາຍພັນ ນີ້ກໍໄດ້ 20 ປາຍພັນ ຄັນໄດ້ກໍສຸດໆກໍ. ຫຼັງຈາກທີ່ 10 20 ພັນນັ້ນນະ ໄປຊື້ຫຍັງແດ່ໄດ້ບາດນີ້? ຊື້ໝາກເຜັດແປ້ງນົວ. ໄດ້ມາແລ້ວກໍໄປຊື້ໝາກເຜັດແປ້ງນົວ. ໂດຍ ໂດຍ ຊື້ໝາກເຜັດແປ້ງນົວເພິ່ນວ່າ. ໂດຍ. ນີ້ແຫຼະນ້ອງນຸ່ນ ເພິ່ນພາຂຶ້ນມາເຮືອນປ້າເພິ່ນ. ໂດຍ ໂດຍ ກໍນີ້ແຫຼະ ທາງເຮົາກໍມາຖ່າຍເບິ່ງ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູສົງສານ ບາງທີເພິ່ນເຫັນເຮົາດຸໝັ່ນຂະຫຍັນພຽນ ເພິ່ນອາດຊິຊ່ອຍເຫຼືອເຮົາອີກຄັ້ງກໍເປັນໄປໄດ້ເນາະ. ກະຫຼັງຈາກທີ່ບ່າວແອນຖ່າຍເຈົ້າມື້ນັ້ນເລັກນ້ອຍ ເພິ່ນກໍຄອມເມັນມາໄດ້ວ່າ ເອີ ບ່າວແອນ ອັນປ້າ ອັນນ້ອງລົດຈະນາ ຄອບຄົວເພິ່ນເຄີຍຖືກຊ່ອຍມາກ່ອນ ເພິ່ນວ່າ. ມື້ເຈົ້າໄປທາງປ່າຊ່ອຍເພິ່ນນັ້ນເດ້ ເພາະວ່າບ່າວແອນກໍແຕ່ກ່ອນກໍ ໂອ້ ຍັງບໍ່ທັນເຮັດຢູທູບໄດ້ ບ່າວແອນກໍໄດ້ ຫາກເຮັດຢູທູບບໍ່ໄດ້ດົນໄດ້ນີ້ ບ່າວແອນກໍໄດ້ ແຕ່ກ່ອນກໍຍັງບໍ່ໄດ້ເຮັດ. ເນາະ ເນາະ ກະລາວກໍເປັນຄົນຍາກຈົນຄືກັນ ປ້າຂອງນ້ອງລົດຈະນາກໍບໍ່ມີຄືກັນ. ເອີ ກໍພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຫ້ເຮົາມາເປັນສະພານບຸນ ເຮົາກໍເປັນສະພານບຸນໃຫ້ຕາມຄຳສັ່ງເພິ່ນຫັ້ນແຫຼະ ໂດຍນ້ຳພັກນ້ຳແຮງເຮົາກໍບໍ່ມີດອກ. ກໍຄືຊື້ເຂົ້າຕົ້ມຂະໜົມ ອັນນີ້ກໍເປັນເງິນເພິ່ນຫັ້ນແຫຼະ ເງິນຜູ້ຫຼັກຜູ້ໃຫຍ່ເພິ່ນເດີຫຼ້າເດີ. ໂດຍ. ບາງທີເພິ່ນເບິ່ງຄລິບເຈົ້າ ເພິ່ນຢາກຊື້ລົດໃຫ້ເຈົ້າກະ ອັນນີ້ກະເປັນບຸນຂອງເຈົ້າ ອັນນີ້ກໍໄດ້. ໂດຍ. ຢາກໄດ້ລົດຄືນ້ອງນຸ່ນ. ບໍ່. ເອີ ນາ ລົດນາ. ໂດຍ. ນ້ອງນຸ່ນເອົາໃຫ້ເພິ່ນເດີ ເດີ. ມັນມາຂ້ອຍເລີຍຊິຂີ່ໄດ້. ບໍ່ຢາກເອົາໃຫ້ ອັນນີ້ນະ. ເອີ ວ່ານ້ອງເພິ່ນບໍ່ຢາກເອົາໃຫ້ ພີ່ນ້ອງເອີຍ ຢາກໄດ້ຄືນ້ອງລົດຈະນາ ເພິ່ນວ່າ. ໂດຍ. ໂດຍ ໂດຍ ພຸ້ນແຫຼະ ກໍຟັງເບິ່ງເດີອີ່ຫຼ້າເດີ. ໂດຍ. ເອົາ ພີ່ນ້ອງເອີຍ ກະຖ້າວ່າຄົນໃດຢາກຊ່ອຍທາງປ້າເພິ່ນກະຍິນດີ ພີ່ນ້ອງເອີຍ ເພິ່ນກະຫາກິນເຊົ້າຄ່ຳຄືກັນ ບໍ່ມີໄຮ່ມີນາ ຫາຢູ່ຫາກິນຄືກັນນີ້ແຫຼະ. ເອົາ ກະຊັ້ນກະມື້ໜ້າມື້ໃນພຸ້ນເດີ ທີ່ສຳພາດໃໝ່ ກະມີວຽກມີງານກະນີ້ແຫຼະ ລາວກະໄປຊ່ອຍທາງນ້ອງລົດຈະນາຢູ່ໃກ້ໆນີ້ແຫຼະ ພີ່ນ້ອງເອີຍ. ເອົາ ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງເອີຍ ກະນີ້ແຫຼະ ອັບເດດປ້າຂອງນ້ອງລົດຈະນາໃຫ້ເບິ່ງ. ໂດຍ ເພາະວ່າກໍມີ FC ຢາກເບິ່ງຢູ່. ໂອ້ ຂຶ້ນມາກໍຮ້ອນອີ່ຫຼີພີ່ນ້ອງເອີຍ. ໄປເດີນ້ອງນຸ່ນ ລົງເດີນ້ອງນຸ່ນ ຮ້ອນອີ່ຫຼີ. ນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນ ແຕ່ກ່ອນນະ ຊຸມບໍ່ແຊນເຄີຍຊ່ວຍເນາະພີ່ນ້ອງ. ກໍໄດ້ຍິນເພິ່ນເວົ້າຢູ່ດອກ ແຕ່ວ່າເຮົາກໍເລີຍຖ່າຍເພິ່ນຕອນແລກໆໃຫ້ FC ເບິ່ງນີ້ແຫຼະ. ເພິ່ນກໍຂາດແຄນເລື່ອງເຂົ້າເລື່ອງນ້ຳຄືກັນ. ເພິ່ນກໍບໍ່ມີໄຮ່ມີນາ. ເອົາ ຄັນຊັ້ນສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ຂໍຕົວຈົບຄລິບກ່ອນ. ເອົາ ສະບາຍດີນ້ອງນຸ່ນ. ສະບາຍດີ.